ວັນທີ 8 ຫາ 9 ທັນວາ 2025 ນີ້, ພາກສ່ວນຕ່າງໆທີ່ກ່ຽວຂ້ອງໄດ້ພ້ອມກັນຕັ້ງໜ້າສຸມໃສ່ປະຕິບັດວຽກງານ ກຽມຄວາມພ້ອມໃຫ້ແກ່ການເປີດກອງປະຊຸມໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ພາຍໃຕ້ຂອບຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ. ບັນດາໜ້າວຽກທີ່ພວມຂຸ້ນຂ້ຽວປະຕິບັດຢູ່ ມີການຜ່ານເອກະສານຄືເນື້ອໃນກອງປະຊຸມລະຫວ່າງປະທານຮ່ວມລາວ-ຣັດເຊຍ, ການກະກຽມຫ້ອງປະຊຸມເຊັ່ນ ການປະດັບປະດາສະຖານທີ່, ການຈັດວາງຮູບແຖວຕຳແໜ່ງຜູ້ແທນກອງປະຊຸມ, ການກະກຽມສິ່ງອຳນວຍຄວາມສະດວກຕ່າງໆ ເປັນຕົ້ນແມ່ນລະບົບໂປຣເຈັກເຕີ, ລະບົບສື່ສານໂທລະສັບອິນເຕີເນັດ, ລະບົບເຄື່ອງສຽງ, ລະບົບໄຟຟ້າ, ການຈັດວາງສະແດງວັດຖຸເສດເຫຼືອສົງຄາມ, ລູກລະເບີດບໍ່ທັນແຕກ, ການກະກຽມສະຖານທີ່ຈຳລອງທຳລາຍລະເບີດບໍ່ທັນແຕກ ແລະ ວຽກງານອື່ນໆປິ່ນອ້ອມ ເພື່ອຮັບປະກັນໃຫ້ແກ່ການເປີດກອງປະຊຸມຢ່າງເປັນທາງການ ໃນລະຫວ່າງວັນທີ 10 ຫາ 12 ທັນວານີ້ ມີຜົນສຳເລັດຈົບງາມ. ການກຳນົດເອົາສະຖານທີ່ຈັດກອງປະຊຸມເທື່ອນີ້ ແມ່ນມີຄວາມໝາຍຄວາມສຳຄັນເປັນປະຫວັດສາດ ເພາະໄດ້ຈັດຂຶ້ນໃນຖ້ຳຊ້າງຫຼອດ, ເມືອງວຽງໄຊ, ແຂວງຫົວພັນ. ສະຖານທີ່ດັ່ງກ່າວແມ່ນສະຖານທີ່ປະຫວັດສາດຂອງການປະຕິວັດ ແລະ ເປັນເມືອງວີລະຊົນແຫ່ງຊາດລາວ. ພ້ອມກັນນີ້ ທີ່ເມືອງວຽງໄຊຍັງເປັນເມືອງທີ່ລາວ-ຣັດເຊຍພວມດຳເນີນວຽກງານການກວດກູ້ລະເບີດບໍ່ທັນແຕກໃນປາງສົງຄາມ, ເຊິ່ງເປັນອີກຈຸດໜຶ່ງໃນການປະຕິບັດການພົວພັນຮ່ວມມືແກ້ໄຂບັນຫາລະເບີດທີ່ບໍ່ທັນແຕກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຕົກລົງກັນໄວ້ໃນຂອບກອງປະຊຸມອາຊຽນບວກຄັ້ງທີ່ຜ່ານມາ.